ຂໍກາບທັກທາຍສະບາຍດີ ແລະກະສະຫວັດດີ FC ເດີ ພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານ ພີ່ນ້ອງເອີຍເນາະ. ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລະກໍຢູ່ທາງຕ່າງປະເທດ ພີ່ນ້ອງ ກໍຍິນດີຕ້ອນຮັບທຸກຄົນທຸກທ່ານເຂົ້າສູ່ຊ່ອງຢູທູບຂອງຕຸສິດ ປັນສຸກ ອີກຄືເກົ່າ ພີ່ນ້ອງເອີຍເນາະ. ມາຕໍ່ກັນອີກເດີພີ່ນ້ອງ. ສຳລັບຄລິບນີ້ເນາະ ກະຊິອອກມາຊີ້ແຈງ ແລະກະລົມກັນເລື່ອງຂອງອາເບີຍກັບທາງບ່າວພອນ ພີ່ນ້ອງເອີຍເນາະ. ຫຼັງຈາກທີ່ທຸກຄົນໄດ້ເຫັນຄລິບເນາະ ບ່າວພອນກໍໄດ້ອອກມາຊີ້ແຈງ ແລະ ບ່າວພອນກໍໄດ້ອອກມາບອກແລ້ວວ່າຈະບໍ່ຂໍຫຍຸ້ງກ່ຽວກັບທ້າວອາເບີຍ ຈະບໍ່ຂໍຫຍຸ້ງກ່ຽວ ຈະບໍ່ເຈລະຈາອີ່ຫຍັງທັງນັ້ນເນາະ. ບ່າວພອນວ່າເສຍເວລາ ພີ່ນ້ອງ ກໍບໍ່ຂໍຫຍຸ້ງກ່ຽວກັນອີກຕໍ່ໄປເນາະ. ຕຸສິດກະຄິດວ່າມັນເປັນການດີເດ້ ດີເນາະທຸກຄົນເນາະ. ແລະກະຫວ່າງກີ້ນີ້ ທຸກຄົນເອີຍເນາະ ຫວ່າງກີ້ນີ້ ຫຼັງຈາກທີ່ຕຸສິດໄດ້ເອົາຄລິບລົງໄປ ບ່າວພອນກໍໄດ້ຕິດຕໍ່ມາຫາຕຸສິດເນາະ. ແຕ່ວ່າເຮົາກໍໃຫ້ກຽດກັນເຊິ່ງກັນແລະກັນເນາະ ໃຫ້ກຽດວ່າເຮົາກໍເປັນຢູທູບເບີຄືກັນ ອາຊີບດຽວກັນເນາະ ຫຼືວ່າເຮັດຢູທູບຄືກັນ ແລະກໍໄດ້ລົມກັນຫຼາຍເລື່ອງຫຼາຍລາວ. ຕຸສິດກໍໃຫ້ກຽດກັນເຊິ່ງກັນແລະກັນ ແລະຕຸສິດກໍບໍ່ໄດ້ອັດຄລິບໄວ້ດອກເນາະ ເພາະວ່າມັນເປັນສິດເດ້ ສິດຂອງໃຜຂອງມັນເນາະ. ກໍໄດ້ເວົ້າຫຼາຍອັນຫຼາຍຢ່າງເນາະ ກໍຟັງຄວາມເບິດທັງສອງຂ້າງ ຄືຕຸສິດເວົ້ານະ ສຳລັບຕຸສິດນະ ແລ້ວກໍເວົ້າກັນດີ ບໍ່ໄດ້ຮ້າຍ ບໍ່ໄດ້ຖຽງກັນ ບໍ່ໄດ້ຜິດຈາ ມຶງກູຖູກຳປັ້ນ ບໍ່ໄດ້ມີໃດ ກໍລົມກັນດ້ວຍເຫດແລະຜົນ ດ້ວຍສະຕິປັນຍາທີ່ມີ ພີ່ນ້ອງເອີຍເນາະ. ແກ້ໄຂ ເວົ້າງ່າຍໆຊະ ແກ້ໄຂແລ້ວກໍຫາທາງອອກໃຫ້ກັນເຊິ່ງກັນແລະກັນເນາະ. ຕຸສິດກໍໄດ້ຖາມເດ້ ໄດ້ຖາມວ່າ ມັນເປັນຈັ່ງໃດບ່າວພອນເນາະ ໃນມຸມຂອງບ່າວພອນ ບ່າວພອນເລົ່າເບິ່ງດູເນາະ. ທາງບ່າວພອນກໍໄດ້ເລົ່າໃນມຸມຂອງລາວເນາະ ໄດ້ເລົ່າໃນມຸມຂອງບ່າວພອນ ພີ່ນ້ອງເອີຍເນາະ ວ່າມັນເກີດຫຍັງຂຶ້ນເນາະ ວ່າມັນເກີດຫຍັງຂຶ້ນແດ່ ແລ້ວກໍເປັນໄປໄດ້ບໍ່ ຕຸສິດຖາມ ບໍ່ເຈລະຈາ ບໍ່ຫັນໜ້າມາລົມກັນບໍ່ກັບທ້າວອາເບີຍເນາະ. ບາງທີຖ້າວ່າລາວຜິດ ກໍຊິໃຫ້ລາວຂໍໂທດ ແລ້ວກໍປັບຄວາມເຂົ້າໃຈກັນເນາະ ໃຫ້ຖືກຕ້ອງປອງດອງກັນ ວ່າຊັ້ນຊະ. ທາງບ່າວພອນກໍໄດ້ປະຕິເສດເນາະ ບໍ່ຂໍພົບໜ້າກັບທ້າວອາເບີຍ ບໍ່ຂໍຫຍຸ້ງກ່ຽວກັນອີກຕໍ່ໄປ ຂໍຈົບ ແລະກໍແຍກຍ້າຍເນາະ. ມີແຕ່ວ່າບ່າວພອນວ່າ ໄປແຈ້ງກັບນາຍບ້ານເດີ ວ່າຊັ້ນນາ ໄປແຈ້ງກັບເຈົ້າໜ້າທີ່ເພິ່ນເອງເດີເນາະ ວ່າເຈົ້າຈະຮັບຜິດຊອບບໍ່ ຖ້າເຈົ້າເອົາລາວມາເນາະ. ຕຸສິດຈະຂໍເວົ້າແບບນີ້ ແຕ່ວ່າຕຸສິດໄດ້ອະທິບາຍໃຫ້ບ່າວພອນຟັງແຫຼະ ໃນມຸມຂອງຕຸສິດກໍເຊັ່ນກັນ ໃນມຸມຂອງບ່າວພອນ ຕຸສິດກໍເຂົ້າໃຈ ໃນມຸມຂອງອາເບີຍ ຕຸສິດກໍເຂົ້າໃຈ ພີ່ນ້ອງ ແລະ ໃນມຸມຂອງ FC ແຕ່ລະທ່ານ ແຕ່ລະຄົນ ແຕ່ລະຄອມເມັນ ຕຸສິດກໍເຂົ້າໃຈຄືກັນ ແລະ ຕຸສິດຈະທຳໂຕເປັນກາງໃຫ້ຫຼາຍທີ່ສຸດເນາະ ຈະບໍ່ງ່ຽງພຸ້ນງ່ຽງພີ້ເດ້ ພີ່ນ້ອງເດ້ເນາະ. ລົມກັນກັບ FC ກໍຄືກັນ ກັບຜູ້ໃຫຍ່ຄືກັນ ຕຸສິດກໍລົມແບບເປັນກາງເນາະ ແລະ ຕຸສິດຈະອະທິບາຍແບບນີ້ເດີ ພີ່ນ້ອງເດີ. ເພາະວ່າໄດ້ລົມກັບບ່າວພອນນີ້ ຖ້າຈັບໃຈຄວາມໄດ້ນີ້ ບ່າວພອນນີ້ໃຫ້ຕຸສິດນີ້ ຫຼືວ່າໃຜເນາະ ບ່າວພອນວ່າ ຫຼືວ່າໃຜຊິໄປສົ່ງນ້ອງອາເບີຍ ລະແມ່ນໃຫ້ໄປແຈ້ງພໍ່ບ້ານເດີ ໄປລົມກັບເຈົ້າໜ້າທີ່ເດີ ແລ້ວກະຖ້າເກີດຫຍັງຂຶ້ນ ຜູ້ພາກັບເມືອຢູ່ຄືນນະ ຕ້ອງຮັບຜິດຊອບ. ບໍ່ແມ່ນແບບນັ້ນເດີ ພີ່ນ້ອງເດີ ຕຸສິດຄິດວ່າເນາະ ຕຸສິດຈະອະທິບາຍກັບບ່າວພອນໄປແລ້ວລະ ມັນເປັນແບບນີ້ນະ ປະເດັນເນາະ ປະເດັນມັນຢູ່ທີ່ວ່າ ຕຸສິດກໍໄດ້ຖາມວ່າ ແລະ ດິນກັບເຮືອນນະ ມັນເປັນຊື່ໃຜ ບ່າວພອນ? ບ່າວພອນກໍຕອບວ່າ ມັນເປັນຊື່ຂອງນ້ອງອາເບີຍເນາະ ແຕ່ວ່າເອກະສານນີ້ຢູ່ນຳແມ່ລາວນະ ກະແຄ່ນັ້ນເນາະ. ບາດນີ້ແຫຼະ ບ່າວພອນກະບໍ່ຂໍຫຍຸ້ງກ່ຽວ ແລ້ວກະຈົບ. ແລ້ວຕຸສິດກໍວ່າ ເພາະວ່າກໍແນະນຳກັນນະເນາະ ແນະນຳກັນໃນນາມທີ່ວ່າບໍ່ຢາກໃຫ້ມັນເກີດເລື່ອງ. ຕູ້ສິດກໍວ່າ ຕູ້ສິດຢາກແນະນຳນະ ໃຫ້ບ່າວພອນນະ ບໍ່ວົນບໍ່ຫຍຸ້ງກ່ຽວກັບລາວດີກວ່າ. ຖ້າຫຍຸ້ງກ່ຽວແລ້ວມັນຜິດກັນເດ້ຊະພີ່ນ້ອງເນາະ. ບ່າວພອນກໍເປັນຜູ້ໃຫຍ່ ແລ້ວກໍເປັນຄົນທີ່ມີໜ້າມີຕາທາງດ້ານໂລກໂຊຊຽວ ທາງດ້ານຢູທູບ ເອັຟຊີກໍຫຼາຍຊີ້ນະ ບັດຊິມາຜິດມາຖຽງກັນກັບເດັກນ້ອຍຊີ້ນະ ພໍດີອັນ ກໍເສຍເວລາ ຄືບ່າວພອນວ່າແຫຼະເນາະ ເສຍເວລາ. ມີແຕ່ຈຸດປະສົງຜູ້ໃຫຍ່ກະຊິເຮັດເຮືອນ ຫຼືວ່າຊື້ດິນກະເພື່ອວ່າຢາກຊ່ອຍທ້າວອາເບີຍຢູ່ແລ້ວ. ຕູ້ສິດກໍວ່າຍົກໃຫ້ອາເບີຍໄປເລີຍເນາະ ບໍ່ຕ້ອງວົນ ບໍ່ຕ້ອງສົນກັບອາເບີຍ. ອາເບີຍຊິເປັນຄົນຊົ່ວ ຫຼືຊິເປັນຄົນດີ ເລື່ອງຂອງລາວເລີຍ ປ່ອຍລາວ ມອບໃຫ້ການຈັດຕັ້ງ ຄືຈົບເນາະ. ເຮົາບໍ່ຈຳເປັນຕ້ອງວ່າໄປຮັບຮູ້ຊີວິດຂອງລາວດອກ. ຕູ້ສິດກໍແນະນຳແບບນັ້ນ ບ່າວພອນລາວກໍເຂົ້າໃຈ ພີ່ນ້ອງເອີຍເນາະ. ແລ້ວກໍຕອນນີ້ບ່າວພອນລາວກໍໄດ້ເອົາເຄື່ອງເອົາຂອງ ເອົາທຸກສິ່ງທຸກຢ່າງ ລາວຍ້າຍອອກຈາກຫັ້ນເບິດເປັນທີ່ຮຽບຮ້ອຍແລ້ວເນາະ ເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ແລ້ວລາວກໍໄດ້ໄປແຈ້ງ ມີແຕ່ຕູ້ສິດຈະແນະນຳແບບນີ້ເນາະ ຄັນວ່າເລື່ອງແຈ້ງຄະນະປົກຄອງບ້ານ ຫຼືວ່າເຈົ້າໜ້າທີ່ເນາະ ຫຼືວ່າໃນບ້ານນະ ແຈ້ງແບບໃດ ແຈ້ງ ຄືສົມມຸດວ່າ ຍົກຕົວຢ່າງວ່າ ບ່າວພອນຢູ່ຫັ້ນເກືອບປີເນາະ ສົມມຸດວ່າໄປປຸກກະຕ໊ອບຢູ່ຫັ້ນ ກໍມີແຕ່ໄປແຈ້ງວ່າ ຂ້າພະເຈົ້າເນາະ ຫຼືວ່າຂ້ອຍບໍ່ໄດ້ຢູ່ຫັ້ນແລ້ວ ບໍ່ໄດ້ຢູ່ຫັ້ນແລ້ວ ແລະກໍທ້າວອາເບີຍບໍ່ໄດ້ຢູ່ໃນການປົກຄອງຂອງຂ້ອຍ ຫຼືວ່າຂ້ອຍບໍ່ໄດ້ເບິ່ງບໍ່ໄດ້ແຍງຢູ່ຫັ້ນ ຖ້າອາເບີຍເປັນຫຍັງມາ ມັນບໍ່ກ່ຽວກັບຂ້ອຍ ນີ້ຄືຈົບ ຕັດບັນຫາອອກເລີຍ. ບ່າວພອນບໍ່ມີຫຍັງກ່ຽວຂ້ອງກັບທ້າວອາເບີຍເນາະ. ຕໍ່ໃຫ້ທ້າວອາເບີຍຊິໄປລັກເລັກຂະໂມຍນ້ອຍ ຫຼືວ່າຊິໄປສູບມ້າສູບກາວ ຫຼືວ່າເປັນຫຍັງກໍຕາມ ເຮົາມີສິດແຕ່ໄປແຈ້ງແບບນັ້ນນະເນາະ. ຄິດວ່າບ່າວພອນກໍມີແຕ່ໄປແຈ້ງແບບນັ້ນ ແຈ້ງແບບນັ້ນ ໂດຍທີ່ບໍ່ຂໍຫຍຸ້ງກ່ຽວກັບທ້າວອາເບີຍ ກໍໄປແຈ້ງແບບນັ້ນເນາະ. ເຮືອນ ດິນ ແມ່ນຫຍັງ ແມ່ນຂ້ອຍມອບໃຫ້ທ້າວອາເບີຍເບິດແລ້ວ ເພາະວ່າຜູ້ໃຫຍ່ເຮັດໃຫ້ ຜູ້ໃຫຍ່ຈາກຕ່າງປະເທດ ຫຼືວ່າຝັ່ງໄທ ຫຼືວ່າອາເມລິກາເນາະ ຫຼືວ່າທົ່ວທຸກໂລກ ທຸກມຸມໂລກ ທີ່ສົ່ງຝາກເງິນມາຊ່ອຍ ແລະ ສ້າງ ຂ້ອຍໄດ້ເປັນສະພານບຸນໃຫ້ລະແມ່ນ ແຕ່ວ່າຕອນນີ້ມັນເບິດວາລະຂ້ອຍແລ້ວ ຂ້ອຍໄດ້ຍ້າຍອອກຈາກຫັ້ນແລ້ວເດີ. ຖ້າທ້າວອາເບີຍໄປບໍ່ສ້າງຍ່າງບໍ່ງາມ ແມ່ນບໍ່ກ່ຽວກັບຂ້ອຍ ຈົບ ພີ່ນ້ອງ ຈົບເນາະ. ບ່າວພອນລາວຄືຊິເຂົ້າໃຈດີເນາະ ລາວກໍເປັນຜູ້ໃຫຍ່ຢູ່ດອກພີ່ນ້ອງເນາະ. ຄືຈົບເລື່ອງນີ້ ແລ້ວກໍບໍ່ກ່ຽວຂ້ອງ ແລ້ວກໍບໍ່ໄປມາຫາສູ່ກັນເດ້ ເພາະວ່າໄປໃກ້ກັນແລ້ວມັນຜິດມັນຖຽງກັນເລີຍເດ້. ສຳລັບບ່າວພອນກັບອາເບີຍ ອັນບາແກ້ວກໍມັນແຕກແລ້ວເດ້ພີ່ນ້ອງ ມັນແຕກມັນຮ້າວເດ້ເນາະ. ອັນນີ້ໃນມຸມຂອງບ່າວພອນເນາະ ແລະ ລາວກໍເລົ່າວ່າ ເລົ່າໃນທຳນອງອັນຜິດກັນນັ້ນແຫຼະ ກໍເລື່ອງກະຕ໊ອບ ເລື່ອງກະຕ໊ອບ ເລື່ອງກະຕ໊ອບກັບເລື່ອງເງິນເນາະ. ຫັ້ນແຫຼະ ຕູ້ສິດວ່າ ຄັນເລື່ອງກະຕ໊ອບ ຖ້າວ່າອັນບ່າວພອນບໍ່ພໍໃຈ ຕູ້ສິດກໍຈະບອກໃຫ້ອາເບີຍນີ້ຕ້ອງໄປຂໍໂທດບ່າວພອນ ທີ່ວ່າມ້າງແລ້ວບໍ່ໄດ້ບອກ ບໍ່ ຫຼືວ່າແນວໃດ ຫຼືວ່າບອກແລ້ວແຫຼະ ໄປໂດຍທີ່ບ່າວພອນຍັງບໍ່ພ້ອມ ແລ້ວໄປມ້າງເນາະ ກໍໃຫ້ອາເບີຍຂໍໂທດຂໍໂພຍກັນ ແລ້ວກໍຈົບໄປຫັ້ນນະ. ແລະ ສ່ວນເລື່ອງເງິນບາດນີ້ເນາະ ຕູ້ສິດມອງແບບນີ້ໄດ໋ພີ່ນ້ອງ ປະເດັນເລື່ອງເງິນເນາະ ເງິນ 15 ລ້ານນີ້ ເພາະວ່າອັນນີ້ຕູ້ສິດກໍບໍ່ໄດ້ຢູ່ໃນເຫດການ ເອັຟຊີກໍບໍ່ໄດ້ຢູ່ໃນເຫດການ ເຮົາເຮັດພຽງເຮັດໄດ້ແຕ່ສັນນິຖານເດີພີ່ນ້ອງເດີ ຫຼືວ່າຄິດຫັ້ນແຫຼະເນາະ ວ່າໃຜເດ້ເປັນຄົນເອົາເງິນເນາະ. ຖ້າຜູ້ໃດທີ່ວ່າຊັງອາເບີຍ ຫຼືວ່າບໍ່ມັກອາເບີຍຢູ່ແລ້ວເນາະ ຫຼືວ່າບໍ່ພໍໃຈເນາະ ຫຼືວ່າຂ້ອຍບໍ່ມັກໃນຕາ ຂ້ອຍກະອາດຊິຄິດວ່າຜູ້ນີ້ ອາດຊິຄິດວ່າອາເບີຍເນາະ ຂໍເວົ້າກັນຕົງໆເດີພີ່ນ້ອງ ກະຊິຄິດວ່າອາເບີຍນີ້ແຫຼະ ບັກອາເບີຍນີ້ແຫຼະເອົາ ບໍ່ມີໃຜດອກນຳບ້ານນີ້ ມີແຕ່ມັນນີ້ເປັນຄົນຂີ້ລັກເນາະ. ໂດຍທີ່ເຮົາກະບໍ່ມີຫຼັກຖານອີ່ຫຍັງເລີຍ ບໍ່ຮູ້ບໍ່ເຫັນ. ຄືຍົກຕົວຢ່າງ ຖ້າເປັນໃນເຮືອນໃນກ້ອງວົງຈອນປິດຕູ້ສິດນີ້ ຖ້າມີເລື່ອງມີລາວມີຫຍັງໃນເຮືອນນີ້ ຂ້ອຍເປີດກ້ອງເບິ່ງ ຂ້ອຍເຫັນເບິດອີ່ຫຍັງເກີດຂຶ້ນ ຂ້ອຍເຫັນເບິດ ລູກຄ້າມາຈັກຄົນມື້ນີ້ ຊື້ຮຳຈັກສອບ ຊື້ເຂົ້າຈັກສອບ ຮຳບໍ່ເຫັນສອບໜຶ່ງ ຂ້ອຍກວດເບິ່ງຄືນຍ້ອນຫຼັງ ກວດເບິ່ງປຶບໆໆໆ ຮຳເອົາຂຶ້ນ 100 ສອບ 100 ສອບ ແຕ່ເອົາໄປບໍ່ເຫັນ ເຂົາວ່າ 99 ສອບ ນັ້ນສະແດງວ່າເຮົາເອົາໄປຄົບຢູ່ ແຕ່ທາງນັ້ນໂກງເຮົາເນາະ. ຍົກຕົວຢ່າງເດີ ອັນນີ້ຄືກັນເນາະ. ເພາະສະນັ້ນກໍຄືອາດຊິແມ່ນແທ້ ຍົກຕົວຢ່າງ ອາດຊິແມ່ນແທ້ເດີ ເງິນບ່າວພອນນີ້ເສຍ 15 ລ້ານ ອາດຊິແມ່ນແທ້ ແຕ່ວ່າມູນຄວາມຈິງນີ້ ເຮົາສັນນິຖານອີກວ່າ ແລ້ວມັນແມ່ນໃຜເອົາ? ມັນແມ່ນທ້າວອາເບີຍບໍ່ເອົາ? ແມ່ນຢູ່ວ່າລາວຢູ່ໃກ້ຫັ້ນ ແຕ່ມັນແມ່ນລາວບໍ່ແຫຼະເອົາ ອັນນີ້ເຮົາກະ ມັນອອກມາມຸມນີ້ກໍໄດ້ ຫຼືວ່າອອກໄປມຸມທີ່ວ່າອາເບີຍເອົາກໍໄດ້ ແຕ່ວ່າອາເບີຍນີ້ຕົກຢູ່ໃນທ່າຮັບ ໂດຍທີ່ເຮົາບໍ່ມີຫຼັກຖານອີ່ຫຍັງ ເຮົາຊິໄປປັກປຳເຂົາໄດ້ ພີ່ນ້ອງເອີຍ. ເຮົາຕ້ອງມີຫຼັກຖານ ຫຼືວ່າຜູ້ທີ່ເອົານີ້ຢ້ານແຫຼະ ກະວົນກະວາຍແຫຼະ ຢູ່ບໍ່ໄດ້ກິນບໍ່ເປັນແຫຼະ ຢ້ານຄວາມຜິດ ອອກມາຮັບສາລະພາບ. ຍົກຕົວຢ່າງວ່າອາເບີຍລາວເອົາແທ້ ລາວຮັບສາລະພາບ ແມ່ນ ອັນນັ້ນລາວຜິດຄືກັນ. ແຕ່ໃນເມື່ອວ່າສົມມຸດວ່າລາວປາກແຂງ ຍົກຕົວຢ່າງເນາະ ລາວເອົາ ລາວເປັນຄົນເອົາແທ້ ແຕ່ລາວປາກແຂງ ລາວບໍ່ຍອມຮັບວ່າລາວເອົາ ເຮົາກໍເອົາຜິດລາວບໍ່ໄດ້ຄືກັນ ເພາະວ່າເຮົາບໍ່ມີຫຼັກຖານ ພີ່ນ້ອງ. ແລ້ວບາດນີ້ສົມມຸດວ່າລາວບໍ່ໄດ້ເອົາ ບາດນີ້ຄົນຢູ່ໃນໝູ່ບ້ານຄິດວ່າຈັກຄົນບາດນີ້ ເຮົາບໍ່ ຍ້ອນວ່າຫຍັງ? ຍ້ອນເຮົາບໍ່ມີຫຼັກຖານເນາະ ຍ້ອນວ່າບໍ່ມີຫຼັກຖານ. ແຕ່ວ່າເຮົາເວົ້າໄປມັນບັດ ຖືວ່າເຮົາເວົ້າໄປຊື່ຊີ້ນະ ແລ້ວມັນບໍ່ມີຫຼັກຖານຫຍັງ ກໍເລີຍມັນບໍ່ເຂົ້າບໍ່ອອກສຳລັບເລື່ອງນີ້ນະ ພີ່ນ້ອງ. ມັນເປັນໄປໄດ້ທຸກຢ່າງ ແຕ່ວ່າເຮົາເວົ້າໄປ ເຮົາໄປປັກປຳຜູ້ໃດຜູ້ໜຶ່ງບໍ່ໄດ້ ມັນບໍ່ມີຫຼັກຖານເນາະ ມັນບໍ່ມີຫຼັກຖານ. ເພາະສະນັ້ນແລ້ວກະຄິດວ່າ ບ່າວພອນກໍເລີຍຕັດບັນຫາ ແລ້ວກໍຍ້າຍອອກຈາກຫັ້ນເປັນທີ່ຮຽບຮ້ອຍ. ຕອນນີ້ນະ ເພິ່ນກໍໂທມາບອກຕຸສິດ ໂທລົມກັນ ເຄຍກັນ ພີ່ນ້ອງເອີຍເນາະ. ປະເດັນເລື່ອງເງິນນີ້ ຄືຕຸສິດເວົ້າແຫຼະ ມັນໂທດໃຜບໍ່ໄດ້ ມັນໂທດໃຜບໍ່ໄດ້ ແລ້ວກໍມັນຈັກຊິຕູ້ໃສ່ໃຜ ເວົ້າຊີ້ສາເນາະ ຈັກຊິຕູ້ໃສ່ໃຜເດ້ ພີ່ນ້ອງເອີຍ. ເຮົາຊິໄປຖິ້ມໃສ່ອາເບີຍໃຫ້ເປັນຕາຮັບກະ ມັນບໍ່ມີຫຼັກຖານເດ້ເນາະ. ແຕ່ກໍແລ້ວແຕ່ ເພາະວ່າເຮົາສັນນິຖານໄປ ແລ້ວແຕ່ FC ຢາກຄອມເມັນກະບໍ່ວ່າກັນເນາະ ແລ້ວແຕ່ເດີ. ອັນນີ້ຕຸສິດເວົ້າໃນ ເອົາຫຼັກເຫດການ ເອົາມູນຄວາມຈິງ ເອົາຫຼັກຖານ ເອົາເລື່ອງຈິງມາເວົ້າກັນເນາະ ເອົາທີ່ວ່າປະເດັນທີ່ມັນຊິເກີດຂຶ້ນ ເປັນໄປໄດ້ຫັ້ນນະເນາະ. ບາດນີ້ຄົນອ້ອມຂ້າງ ຄົນຂ້າງບ້ານເນາະ ຫຼືວ່າຄົນໃນໝູ່ບ້ານ ຫຼືວ່າແບບໃດເນາະ ສົມມຸດວ່າ ຍົກຕົວຢ່າງ ພີ່ນ້ອງ ຄົນທີ່ບໍ່ຖືກກັບຕຸສິດນີ້ເນາະ ຄົນທີ່ວ່າຊັງຕຸສິດເນາະ ຊັງແຫຼະ ຊັງ ເຮັດໃດກໍຊັງຂ້ອຍນີ້ ຕໍ່ໃຫ້ຂ້ອຍເປັນຄົນດີສ່ຳໃດ ມີຜູ້ໜຶ່ງໄປຖາມຊະຄົນຜູ້ນັ້ນວ່າຂ້ອຍເປັນຄົນແນວໃດນີ້ ເຊື່ອໂລດວ່າມັນບໍ່ເວົ້າວ່າຂ້ອຍເປັນຄົນດີ ມັນກໍເອົາເລື່ອງຊົ່ວໆນີ້ເວົ້າໃສ່ຂ້ອຍ. ຍົກຕົວຢ່າງວ່າ ສົມມຸດວ່າຂ້ອຍພາດເທື່ອດຽວ ມັນກໍເອົາເລື່ອງທີ່ຂ້ອຍພາດນະມາເວົ້າໃສ່ຂ້ອຍ ເບິດປີສິບຊາດ ມັນກໍເອົາໄປເວົ້າກັບຄົນອື່ນຕໍ່ໆໆ ແບບນັ້ນໃດ໋ ພີ່ນ້ອງ. ເວົ້າເລື່ອງປາກຄົນ ເວົ້າເລື່ອງວ່າເຮົາໄປຖາມລາວວ່າຜູ້ນີ້ດີບໍ່? ບາດນີ້ຖືກຜູ້ມັນມັກເຮົາ ບາດນີ້ຖືກຜູ້ວ່າໝູ່ບາງຄົນ ຫຼືວ່າບາງຄົນທີ່ວ່າຖືກໃຈເຮົາ ມັກເຮົາ ຍ້ອງຍໍສັນລະເສີນເຮົາ ເຫັນໃນສິ່ງທີ່ເຮົາເຮັດ ເຫັນໃນສິ່ງທີ່ເຮົາສະແດງ ເຫັນທີ່ເຮົາວ່າເປັນສາຍບຸນ ເຮົາສະແດງຄວາມໃຈບຸນມາຫຍັງໃຫ້ເຂົາເຫັນ ເຂົາກໍມັກ ເຂົາກໍຍ້ອງເຮົາ ຍ້ອງແທ້ວ່າແຫຼະ ຍ້ອງນີ້ ພໍແຕ່ວ່າມີຜູ້ໃດມາເວົ້າເຮົາວ່າບໍ່ດີ ພໍຢາກຕີກ່ອນ ຢາກຕີແທນ ປົກປ້ອງເຮົາ ມັນແບບນັ້ນໃດ໋ ສັງຄົມທຸກມື້ນີ້ໃດ໋ ພີ່ນ້ອງເອີຍເນາະ ມັນແບບນັ້ນໃດ໋ ການປາກ ຄຳເວົ້າ ຄຳປາກຂອງຄົນ ຄັນວ່າເຮົາໄປຖາມປາກຕໍ່ປາກເນາະ ມັນແບບນັ້ນໃດ໋ ສົມມຸດວ່າຊັງ ຂ້ອຍຊັງຊະ ອັນໝໍເບີຍນີ້ ສົມມຸດວ່າຍົກຕົວຢ່າງວ່າອາເບີຍນີ້ເນາະ ຜູ້ທີ່ຊັງນະ ກໍຊິເອີ້ນແບບນີ້ ຂ້ອຍໄປຖາມຊະ ເຮີ້ຍ ອັນອາເບີຍນີ້ ໝໍນີ້ນະ ນິໄສໃຈຄໍນີ້ ປະຫວັດມັນເປັນແນວໃດ? ຫ້ວຍ ມັນກໍສຸມໄຟໃສ່ລາວແຫຼະເນາະ ມັນກໍດື້ທຶກ. ອັນນີ້ຍົກຕົວຢ່າງເດີ ຍົກຕົວຢ່າງວ່າ ຖ້າວ່າເຮົາແບບວ່າຕັດສິນດ້ວຍການ ເຮົາໄປຖາມ ໄປຖາມ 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 ແລ້ວກະຈັກຊິວ່າຈັ່ງໃດເນາະ ຈັກຊິອະທິບາຍແບບໃດ ຖ້າຄົນເຂົ້າໃຈກໍຊິເຂົ້າໃຈເນາະ ໃນສິ່ງທີ່ຕຸສິດອະທິບາຍເນາະ ຢາກໃຫ້ເຂົ້າໃຈແບບນັ້ນເນາະ. ແລະ ບັດນີ້ປະເດັນ ພີ່ນ້ອງ ປະເດັນຕຸສິດຊິຂໍເວົ້າອີກກ່ອນເນາະ ເພາະວ່າຄອມເມັນກໍຄອມເມັນຕ່າງໆນານາ ກໍຄອມເມັນໄປເລື້ອຍ ບາງທ່ານກໍຄອມເມັນດີແດ່ເນາະ ແຕ່ບາງທ່ານກໍຄອມເມັນແບບຮຸນແຮງ ແຕ່ວ່າເຮົາກໍບໍ່ໄດ້ຖືສາດອກ ເຂົ້າໃຈເບິດທຸກຝ່າຍ ບໍ່ຢາກໃຫ້ທຸກຄົນລົງປະເດັນ ຄືຕຸສິດເວົ້າປະເດັນຫຼັກໆ ປະເດັນຫຼັກໆທີ່ຕຸສິດເຂົ້າມາໃນຄັ້ງນີ້ເນາະ ຈຸດປະສົງກະແຄ່ວ່າຈະເອົາໂຕທ້າວອາເບີຍເມືອສົ່ງໃຫ້ເຮືອນລາວ ບ່ອນທີ່ລາວຢູ່ ເພາະວ່າບັນຫາທີ່ມັນເກີດຂຶ້ນກະລາວຢູ່ກັບບ່າວພອນ ບັດນີ້ບ່າວພອນລາວອອກຈາກຫັ້ນແລ້ວ ລາວຂໍຈົບບັນຫາ ເຈົ້າບໍ່ຂໍເຈລະຈາ ຫຼືວ່າເຈີໜ້າກັນ ລາວຕັດບັນຫາ ລາວໜີອອກ ລາວອອກຈາກຫັ້ນ ເວົ້າງ່າຍໆຊະ ລາວອອກຈາກຫັ້ນ ຂ້ອຍກະເມືອສົ່ງອາເບີຍຮອດເຮືອນ ອາເບີຍກະໃຊ້ຊີວິດປົກກະຕິ ກະຄືຈົບພີ່ນ້ອງ ຈົບເລື່ອງລາວມັນກະແຄ່ນັ້ນເອງເນາະ. ຂ້ອຍກະຈະບໍ່ໄດ້ອີ່ຫຍັງຕໍ່ໄປກວ່າຫັ້ນເດີ ຂ້ອຍຊິອະທິບາຍໃຫ້ທຸກຄົນໄດ້ຟັງເນາະ. ຂໍໃຫ້ທຸກຄົນຢ່າຄິດເກີນປະເດັນເນາະ. ປະເດັນທີ່ຕຸສິດໄປໃນຄັ້ງນີ້ ກະຍ້ອນວ່າແມ່ຮັກເນາະ ທີ່ວ່າຕຸສິດເຄີຍເວົ້າ ເພິ່ນມາຂໍ ໂທມາຂໍ ສົ່ງມາຂໍໃຫ້ຊ່ອຍພໍດີສາມເທື່ອ ສາມເທື່ອ ແລະ ຕຸສິດກະຕອບຕົກລົງ ຊ່ອຍ ຊ່ອຍກະຄືຕຸສິດເວົ້າ ຕຸສິດເບິ່ງກ່ອນໃດ ຊ່ອຍແບບໃດເນາະ ຊ່ອຍແບບໃດ. ອັນນີ້ຄືຊ່ອຍ ຕຸສິດຊ່ອຍໄດ້ ຕຸສິດຮັບປາກ ກະແຄ່ວ່າພາລາວເມືອ ແລ້ວກະເຮັດໃຫ້ ຊ່ອຍໃຫ້ລາວເມືອໄດ້ຢູ່ເຮືອນຢູ່ຊານລາວ ກະແຄ່ນັ້ນເນາະ. ບາດນີ້ອະດີດເນາະພີ່ນ້ອງ ອະດີດລາວຊິເປັນຈັ່ງໃດ ຂ້ອຍບໍ່ຈັກ ລາວຊິຊົ່ວ ລາວຊິສູ່ມ້າສູ່ກາຫຍັງ ຂ້ອຍບໍ່ຈັກ. ປັດຈຸບັນກໍເຊັ່ນກັນ ຂ້ອຍກໍບໍ່ຈັກ ຂ້ອຍກໍບໍ່ຮັບຮູ້ນຳ ຂ້ອຍກໍຈະບໍ່ໄດ້ຮັບຜິດຊອບອີ່ຫຍັງ ຂ້ອຍບໍ່ແມ່ນພໍ່ແມ່ນແມ່ ແມ່ນເອື້ອຍແມ່ນນ້ອງລາວເນາະ. ແລ້ວກໍຂ້ອຍຊ່ອຍກໍ ຂ້ອຍບໍ່ໄດ້ໄປຊ່ອຍແບບ ຊ່ອຍລາວໃຫ້ເຮັດສິ່ງທີ່ບໍ່ດີ ຊ່ອຍລາວແບບໄປໃນທາງທີ່ຜິດ ຜິດຕໍ່ກົດໝາຍ ມັນບໍ່ແມ່ນ ຂ້ອຍບໍ່ໄດ້ຊ່ອຍແບບນັ້ນເນາະ. ຂ້ອຍຊ່ອຍໃນສິ່ງທີ່ຄິດວ່າມັນຖືກຕ້ອງຢູ່ແລ້ວ ຂ້ອຍຊ່ອຍໄປ. ເຮືອນແລ້ວກໍດິນນະ ມັນເປັນຊື່ລາວ ກໍແຄ່ວ່າຢາກເອົາລາວໄປເມືອເຮືອນຄືນເນາະ ແລ້ວກໍບໍ່ຢາກໃຫ້ໃຜມີຄົນ ກໍໃຫ້ເປັນກໍລະນີຕົວຢ່າງເນາະ ເພາະວ່າບຸກຄົນໃດບຸກຄົນໜຶ່ງນະ ເພາະວ່າບໍ່ມີສິດເນາະ ທີ່ຈະໄປໄລ່ເຈົ້າຂອງເຮືອນ ຫຼືວ່າເຈົ້າຂອງຊັບສິນ ທີ່ດິນອອກຈາກບ່ອນເຂົາຢູ່ໄດ້ ເພາະວ່າເຮົາບໍ່ມີສິດ ຖ້າເຮົາເປັນຄົນອື່ນນະພີ່ນ້ອງເນາະ ບໍ່ມີສິດພີ່ນ້ອງເອີຍ. ແລະບັດນີ້ນີ້ ປະເດັນ FC ຄອມເມັນອີກວ່າ ທ້າວອາເບີຍນີ້ເປັນຄົນຫົວແຂງ ເວົ້າຍາກ ຕິດຢາ ຄົນບໍ່ດີ ເວົ້າຈາບໍ່ອ່ອນນ້ອມ ຄົນເນລະຄຸນ ອາດຊິແມ່ນ ແມ່ນແທ້ ແຕ່ຕຸສິດບໍ່ຂໍຫຍຸ້ງກ່ຽວ ໂຕນີ້ກະບໍ່ກ່ຽວກັບຕຸສິດ. ມັນແມ່ນກັບແມ່ນຄວາມ FC ຕຸສິດບໍ່ຖຽງ ເພາະວ່າຕຸສິດບໍ່ໄດ້ເຂົ້າໄປຫຍຸ້ງກ່ຽວໃນສ່ວນຕົງນັ້ນຢູ່ແລ້ວ. ຖ້າວ່າລາວເນລະຄຸນໃຜ ເນລະຄຸນບ່າວພອນ ໃນມຸມຂອງ FC ກັບມຸມຂອງບ່າວພອນເນາະ ເພາະວ່າບ່າວພອນເປັນຄົນຊ່ອຍ ຄົນດຶງລົງມາແຕ່ກົກໄມ້ ພາໄປສ້າງເຮືອນ ຊື້ດິນ ມີທຸກສິ່ງທຸກຢ່າງ ແຕ່ວ່າບ່າວພອນຂໍປຸກກະຕ໊ອບຢູ່ເຮືອນທ້າວອາເບີຍ ຍ້ອນວ່າເຮືອນບ່າວພອນນີ້ຢູ່ບ້ານຫ້ວຍຍາງ ແລະມັນໄກ ໄກກັບຈຸດສຸມເມືອງຊົນທີ່ລາວຂຶ້ນໄປຖ່າຍຄລິບ ແລະມັນບໍ່ມີບ້ານພັກ ມັນບໍ່ມີໂຮເທວ ມັນບໍ່ມີໂຮງແຮມ ມັນບໍ່ມີຫ້ອງເຊົ່າ ແລະບ່າວພອນຂໍໄປປຸກກະຕ໊ອບ ແລະອາໄສຢູ່ໃນຫັ້ນ ຍ້ອນວ່າເປັນຜູ້ມີພະຄຸນ ມີບຸນຄຸນ ເປັນສະພານບຸນຊ່ອຍໃຫ້ທ້າວອາເບີຍມີໃນມື້ນີ້ ອາດຊິໃຊ້ຂໍ້ນີ້ ແລະຂໍຢູ່ອາໄສເນາະ ໃນມຸມ FC ໃນມຸມບ່າວພອນ. ຖາມວ່າມັນຜິດບໍ່ ກະແລ້ວແຕ່ມຸມມອງຂອງແຕ່ລະຄົນເນາະ. ມັນກໍບໍ່ມີບັນຫາຫຍັງຊ່ວງແລກແມ່ນບໍ່? ແລະບັດນີ້ມາໃນມຸມຂອງທ້າວອາເບີຍ ບາດນີ້ພີ່ນ້ອງ ມຸມຂອງທ້າວອາເບີຍພັດ ຄືຄວາມໝາຍອາເບີຍນັ້ນ ຖ້າທຸກຄົນຕີວ່າເນລະຄຸນ ມັນກໍເປັນໄປໄດ້ ກໍບໍ່ຜິດ. ເນລະຄຸນບໍ່ໄດ້ ຄືເປັນຫຍັງຄືບໍ່ໃຫ້ບ່າວພອນຢູ່ນຳ? ແຕ່ອາເບີຍບອກວ່າ ຢາກໃຫ້ມ້າງກະຕ໊ອບ ດິນມັນຫອມ ພີ່ນ້ອງ ດິນມັນຫອມ ມັນຍ່າງໄປໃສມາໃສຍາກ ດິນຫອມ ຢາກໃຫ້ມ້າງກະຕ໊ອບນະອອກ ແລະຢາກໃຫ້ບ່າວພອນນະຂຶ້ນໄປຢູ່ເຮືອນນຳກັນ ຂຶ້ນໄປຢູ່ເຮືອນນຳກັນ ເຈົ້າຊິຢູ່ຊັ້ນເທິງ ຫຼືຢູ່ຊັ້ນລຸ່ມກໍໄດ້ ໃນມຸມຂອງທ້າວອາເບີຍ. ແຕ່ບ່າວພອນແຫຼະບໍ່ຂຶ້ນ ຂໍຢູ່ນີ້ ມັນເປັນສ່ວນໂຕ ແລະອາເບີຍນີ້ກໍບໍ່ພໍໃຈ ກໍເລີຍລະຫອງລະແຫງກັນ ອາເບີຍກໍເລີຍໄປມ້າງກະຕ໊ອບ ໂດຍທີ່ມື້ທີ່ມ້າງພັດ ບ່າວພອນພັດບໍ່ຢູ່ຊີ້ນາ ມັນກໍເລີຍຄົນລະຝ່າຍພີ່ນ້ອງ ຄົນລະຝ່າຍ ຄຶດໄປຄົນລະຢ່າງ. ມັນກໍເລີຍວ່າຖ້າຊິຄຶດວ່າອາເບີຍເນລະຄຸນ ມຸມທີ່ຄຶດແບບນັ້ນກະແລ້ວແຕ່ຄຶດໄດ້ ແຕ່ມາຄຶດຂອງມຸມອາເບີຍວ່າ ອາເບີຍເວົ້າວ່າຊ່ອຍແລ້ວ ແລ້ວຄືບໍ່ໄປ ອາເບີຍນີ້ພັດຢາກຢູ່ສ່ວນໂຕກັບເມຍ ຢາກຢູ່ທໍ່ໂຕເອງຊີ້ນະພີ່ນ້ອງ ຢາກຢູ່ທໍ່ໂຕເອງ ຢາກຢູ່ທໍ່ກັບເມຍ ຊ່ອຍແລ້ວແຫຼະຄືບໍ່ໄປ ໄປຢູ່ບ່ອນອື່ນ ຊີ້ນະ. ໃນມຸມບ່າວພອນບັດຢາກຂໍພັກອາໄສ ເພາະວ່າມັນໄກ ມາໄກ ມັນບໍ່ມີໂຮເທວ ແລ້ວກໍອີກຢ່າງກໍຊິປະຢັດງົບຫັ້ນແຫຼະເນາະ. ເພາະວ່າເຮົາໄປຈ້າງໂຮເທວ ຈ້າງໂຮງແຮມ ມັນພັດເບິດເງິນເດ້ ຄ່າຈ້າງເດ້ເນາະ. ຢູ່ຫັ້ນມັນສະດວກສະບາຍ ເຮືອນມີຢູ່ ໄຟຟ້າອີ່ຫຍັງ ນ້ຳໃຊ້ກໍມີ ອາດຊິແບບນັ້ນເນາະ. ພີ່ນ້ອງ ອາດຊິປະມານນັ້ນເນາະ. ແຕ່ອັນນີ້ຕຸສິດໄດ້ລົມເບິດແລ້ວກັບບ່າວພອນເນາະ. ແຕ່ວ່າມີຢ່າງໜຶ່ງທີ່ບ່າວພອນແນະນຳຕຸສິດວ່າ ຖ້າໄປນີ້ເຈົ້າຕ້ອງໄດ້ໄປຫາເຈົ້າໜ້າທີ່ເດີ ເຈົ້າຕ້ອງໄດ້ໄປແຈ້ງເດີ ແຈ້ງເຈົ້າໜ້າທີ່ເດີ ແລ້ວກະໄປຫານາຍບ້ານເນາະ ແລ້ວກະເຈົ້າຕ້ອງໄປເຊັນອັນຢັ້ງຢືນ ເຈົ້າຕ້ອງໄດ້ຮັບຜິດຊອບກັບຊີວິດລາວເນາະ ຄືຊິທຳນອງນີ້ເນາະ. ກັບ FC ຄອມເມັນ ຂ້ອຍຈະຂໍບອກໄວ້ແບບນີ້ວ່າ ຂ້ອຍຈະບໍ່ໄດ້ຮັບຜິດຊອບອີ່ຫຍັງຂອງທ້າວອາເບີຍອີ່ຫຍັງທັງນັ້ນ ແລ້ວຂ້ອຍຈະບໍ່ໄດ້ເຊັນຮອງຮັບອີ່ຫຍັງ. ຖ້າເກີດເປັນອາເບີຍໄປເຮັດຫຍັງ ຂ້ອຍກໍບໍ່ໄດ້ຮັບຜິດຊອບຫຍັງ ເພາະວ່າຂ້ອຍບໍ່ແມ່ນຍາດພີ່ນ້ອງ ຍາດຕິໂຫຕິກາຂອງທ້າວອາເບີຍ. ຂ້ອຍບໍ່ແມ່ນອ້າຍ ຂ້ອຍບໍ່ແມ່ນນ້າບ່າວ ຂ້ອຍບໍ່ແມ່ນພໍ່ຂອງແມ່ຂອງລາວເດີ ໃຫ້ເຂົ້າໃຈແບບນັ້ນເນາະທຸກຄົນເນາະ. ຂ້ອຍບໍ່ຈຳເປັນຕ້ອງໄປຮັບຜິດຊອບອີ່ຫຍັງ ຂ້ອຍແຄ່ຊ່ອຍເອົາໂຕລາວເມືອເຮືອນລາວເນາະ ສ່ຳນັ້ນ. ຂ້ອຍບໍ່ໄດ້ຊ່ອຍພາລາວໄປກະທຳຄວາມຜິດອີ່ຫຍັງ ຜິດບ້ານຜ່ານເມືອງອີ່ຫຍັງ. ສ່ວນທີ່ວ່າລາວຊິເຮັດຜິດມາ ອະດີດປະຫວັດລາວ ຂ້ອຍບໍ່ຮູ້ຈັກ ຂ້ອຍບໍ່ໄດ້ຮ່ວມຂະບວນການໃນຕົງນັ້ນ ຂ້ອຍບໍ່ໄດ້ຢູ່ນຳຕອນທີ່ລາວເຮັດກະທຳຄວາມຜິດ ຂ້ອຍບໍ່ຈຳເປັນຕ້ອງໄປຮັບຜິດຊອບອີ່ຫຍັງທັງນັ້ນ. ທຸກຄົນເຂົ້າໃຈບໍ່? ເຂົ້າໃຈບໍ່? ເຂົ້າໃຈຄວາມໝາຍຕົງນີ້ບໍ່? ກົດໝາຍມັນກໍມີເນາະ ຕົວນີ້ກໍມີຄືກັນພີ່ນ້ອງເນາະ. ຖ້າວ່າລາວເປັນຄົນຜິດ ຄືວ່າມີການລັກໄກ່ລັກກາລັກໝູເຫັດເປັດໄກ່ ກະທຳຄວາມຜິດໃນບ້ານນະ ຍິ່ງດີເລີຍ. ນີ້ລາວໜີອອກມານີ້ ຕ້ອງຂອບໃຈຂ້ອຍໄດ໋ ຂ້ອຍພາລາວເມືອມອບໂຕໄດ໋ນີ້ ແຮ່ງບໍ່ໄດ້ຍາກຈັບລາວອີກ ຈັບເອົາເລີຍຢູ່ບ້ານ ຂ້ອຍເອົາເມືອສົ່ງປຶບ ຈັບປັບເລີຍ. ແຕ່ບໍ່ແມ່ນຊິມາຈັບຂ້ອຍຜິດໃດ໋ ຄັນຊິມາເຮັດຂ້ອຍນຳນະ ຂ້ອຍຊິບອກໃຫ້ເນາະ. ມັນຄົນລະເລື່ອງແລ້ວ ມັນຄົນລະປະເດັນເນາະ ມັນຄົນລະປະເດັນ ພີ່ນ້ອງເອີຍ ມັນຄົນລະແນວໃດ໋ເນາະ. ແລ້ວຂ້ອຍບໍ່ຈຳເປັນຕ້ອງໄປເຊັນອີ່ຫຍັງມາກມາຍ ມີແຕ່ຂ້ອຍວ່າ ຖ້າຢາກໃຫ້ຂ້ອຍໄປຫານາຍບ້ານ ໄປຫາໄດ້ ແລະ ຢາກໃຫ້ຂ້ອຍໄປຫາດ້ວຍຈຸດປະສົງໃດ ຂ້ອຍຖາມຫັ້ນນະ ໃຫ້ຂ້ອຍໄປແບບໃດເນາະ. ໃນເມື່ອວ່າບັນຫາມັນເກີດກັບບ່າວພອນກັບທ້າວອາເບີຍບໍ່ເຂົ້າໃຈກັນ ຜິດກັນ ກໍແຄ່ບ່າວພອນຍ້າຍອອກ ອາເບີຍເຂົ້າໄປຢູ່ເຮືອນ ຈົບ. ເບີຍຢາກລັກຢາກເລັມຂອງໃຜ ບໍ່ກ່ຽວກັນ. ຖ້າລັກຖ້າຫຍັງກະເຈົ້າໜ້າທີ່ເດ້ ທະຫານກອງຫຼອນເດ້ ຕຳຫຼວດເດ້ ນາຍບ້ານເດ້ ການຈັດຕັ້ງເດ້ ຕັ້ງມາເພື່ອຫຍັງບ້ານນະ? ກະເຮັດກວ່າວຽກເນາະ ເຮັດວຽກໃດ ປະຕິບັດໜ້າທີ່ວຽກງານໃດເນາະ ໃຫ້ມັນເຂັ້ມແຂງໃດເນາະ. ຄຳສຸພາສິດເພິ່ນເວົ້າຢູ່ເນາະ ຕ້ອງເຂັ້ມແຂງເນາະ ປະຕິບັດວຽກງານໜ້າທີ່ເນາະ ການຈັດຕັ້ງ ຕ້ອງ ເພິ່ນແຕ່ງຕັ້ງມາເພື່ອຫຍັງນີ້? ນາຍບ້ານ ປກສ ປກຊ ເພື່ອປ້ອງກັນຄວາມສະຫງົບ ພີ່ນ້ອງເນາະ ກິນພາສີປະຊາຊົນ ເພື່ອຫຍັງ? ເພື່ອນີ້ແຫຼະ ເພື່ອຕັ້ງມາແກ້ໄຂບັນຫາ ໜຶ່ງ ບັນຫາຢາເສບຕິດສັງຄົມ ສອງ ບັນຫາຂີ້ລັກມັກສົກໃນບ້ານໃນເມືອງ ສາມ ໄວລຸ້ນຕັ້ງກຸ່ມຕັ້ງແກ້ງກໍ່ຄວາມວຸ່ນວາຍ ຖອຍລົດສຽງດັງເນາະ ຕັ້ງມາເພື່ອຕັດສິນຜິດຖຽງຜິດເລວກັນ ນີ້ແຫຼະ ຕັ້ງມາເພື່ອແບບນີ້ແຫຼະເນາະ. ຖ້າວ່າເຮັດໂຕນີ້ບໍ່ໄດ້ ຕັ້ງແກ້ໄຂໂຕນີ້ບໍ່ໄດ້ ອອກ ແຄ່ນັ້ນເອງ. ເອົາຄົນໃໝ່ມາເປັນ ເອົາຄົນມາແຕ່ງຕັ້ງ ມາຕັດສິນໃດເນາະ. ຖ້າວ່າຊິຕັດສິນເດີ ຂໍເຈົ້າພີ່ນ້ອງເນາະ ຖ້າໃນກໍລະນີທ້າວອາເບີຍນີ້ ຖ້າວ່າຊິຕັດສິນເນາະ ມັນມີສອງຢ່າງ ກົດໝາຍກັບກົດໝູ່ ພີ່ນ້ອງເນາະ. ຖ້າຕັດສິນໃນທາງດ້ານກົດໝາຍ ບໍ່ໄດ້ຍາກເລີຍ ກ່ຽວກັບອາເບີຍນີ້ເນາະ. ຖ້າວ່າລາວເກີດຢູ່ບ້ານນັ້ນ ລາວໃຫຍ່ຢູ່ບ້ານນັ້ນ ບ້ານນັ້ນຕ້ອງຮັບຜິດຊອບ. ຮັບຜິດຊອບແບບໃດພີ່ນ້ອງ? ບໍ່ແມ່ນວ່າຮັບຜິດຊອບຈ່າຍເງິນຈ່າຍຄຳຫຍັງໃຫ້ລາວເດ້. ຮັບຜິດຊອບຕ້ອງຄວບຄຸມລາວ ປະຕິບັດເນາະ ສັ່ງສອນລາວເນາະ ຕ້ອງເອົາລາວໃຫ້ຢູ່. ມັນກໍມີຕາມລຳດັບຢູ່ພີ່ນ້ອງເອີຍເນາະ ມີຕາມລຳດັບ. ຖ້າລາວເປັນຄົນບໍ່ດີແທ້ໃດ ຖ້າລາວເປັນຄົນຊົ່ວແທ້ໃດເນາະ ໜຶ່ງ ແບບໃດພີ່ນ້ອງ? ຖ້າວ່າລາວລັກໄກ່ ລັກໄກ່ກໍມາແຈ້ງຈັບລາວ ມາສັ່ງສອນລາວເນາະ. ລາວໄປລັກເງິນກໍມາແຈ້ງມາຈັບລາວ ມາເອົາກົດໝາຍມາບັງຄັບໃຊ້ກັບລາວ ປະຕິບັດໃສ່ລາວ ມັນມີຢູ່ເນາະ. ມັນຊິຍາກຫຍັງອັນນັ້ນພີ່ນ້ອງ. ແລ້ວຄຳວ່າລາວໄປ ໄປຂໍຢືມກິນຮ້ານນັ້ນຮ້ານນີ້ ຮູ້ຢູ່ລາວເປັນຄົນແບບນັ້ນ ບໍ່ຕ້ອງໃຫ້ລາວຢືມເນາະ ບໍ່ຕ້ອງໃຫ້ລາວຢືມ. ຂ້ອຍບໍ່ໄດ້ວ່າລາວເປັນຄົນດີໃດ ແຕ່ຂ້ອຍແກ້ຈຸດທີ່ອັນຜູ້ໃຫຍ່ຂໍມາ ແລະ ສິ່ງທີ່ຂ້ອຍແກ້ໄດ້. ຂ້ອຍບໍ່ໄດ້ໄປແກ້ວ່າລາວອັນເປັນຄົນບໍ່ດີ ແລ້ວຂ້ອຍໄປປົກປ້ອງລາວວ່າເປັນຄົນດີ ບໍ່ໄດ້ແມ່ນໃດ໋ພີ່ນ້ອງ ມັນຄົນລະເລື່ອງກັນເນາະ. ເຮົາຕ້ອງ ຄືການຈັດຕັ້ງນີ້ຕ້ອງປະຕິບັດໃຫ້ມັນຖືກຈຸດຄືກັນ ຕ້ອງແກ້ໄຂໃຫ້ມັນໄດ້ ກ່ຽວກັບອາເບີຍນີ້ ປະຕິບັດໄປ. ສົມມຸດວ່າມັນຍັງບໍ່ຫຼາບບໍ່ຈື່ ມັນຍັງກະທຳຄວາມຜິດຊ້ຳໆ ບໍ່ ເຮັດແບບໃດ ສູບຢາມ້າ ຄ້າຢາເມົາ ຂີ້ລັກມັກສົກ ສ້າງຄວາມປັ່ນປ່ວນໃຫ້ບ້ານໃຫ້ເມືອງ ພໍ່ບ້ານການຈັດຕັ້ງເນາະ ເຈົ້າໜ້າທີ່ເຂດເນາະ ປກສ ປກຊ ຈັບເອົາ ຈັບມັນໄປປະຕິບັດ ແລ້ວກະໃສ່ລະບຽບມັນເນາະ ໃສ່ລະບຽບຜູ້ທີ່ກະທຳຄວາມຜິດ ເອົາກະໂຫຼກໃສ່ ຈັບໄປຂັງຄຸກພຸ້ນ ກໍມີກົດໝາຍຢູ່ເນາະ. ເຮົາຕ້ອງແກ້ໃຫ້ມັນໄດ້ນະ ສ່ຳຄົນຜູ້ດຽວນະ ສົມມຸດວ່ານະ ຊິໄປປະຕິເສດວ່າ ໂອ້ຍ ອັນນີ້ກົດ ສົມມຸດວ່າ ອັນນີ້ຄືຖ້າວ່າບໍ່ຢາກເຮັດວຽກເດີ ບຸກຄົນຜູ້ນີ້ ໂອ້ຍ ເບິ່ງຍາກແຫຼະ ບໍ່ໄດ້ ເອົາບໍ່ຢູ່ ເອົາບໍ່ຢູ່ແຫຼະ ເອົາບໍ່ໄດ້ ໄລ່ມັນໜີຊະແຕ່ບ້ານນີ້ ບໍ່ຢາກມີຄວາມຮັບຜິດຊອບອີ່ຫຍັງແຫຼະ ໂອ້ຍ ມັນສ້າງຄວາມວຸ່ນວາຍຕໍ່ບ້ານຕໍ່ເມືອງ ໄລ່ມັນໜີ. ຖ້າລາວເປັນຄົນບໍ່ດີໄປຊັ້ນແທ້ ລາວເປັນຄົນຂີ້ລັກ ລາວເປັນຄົນຕິດຢາ ສູບຢາມ້າ ຂີ້ລັກ ຂີ້ຕົວະ ແມ່ນຫຍັງຕ່າງໆນະ ໄລ່ລາວໄປຢູ່ບ່ອນອື່ນ ລາວກໍໄປເຮັດແບບນີ້ຢູ່ບ່ອນອື່ນອີກ ກໍຄືບັນຫາບໍ່ຈົບ ບໍ່ຈົບເນາະ. ສະແດງວ່າເຮັດວຽກບໍ່ຫຼອນ ປະຕິບັດໜ້າທີ່ບໍ່ໄດ້ ເຮັດບໍ່ໄດ້ ບໍ່ຖືກແບບນັ້ນເນາະ. ເຮົາຕ້ອງ ເພາະວ່າໜຶ່ງ ຍ້ອນຫຍັງ ເຂົາເປັນລູກບ້ານເຮົາເດ້ ເຂົາໃຫຍ່ຢູ່ນີ້ ສົມມຸດວ່າລູກທ້າວ ກ ລູກທ້າວ ຂ ແມ່ເຂົາບໍ່ຢູ່ກໍຢ່າ ຄືຍົກຕົວຢ່າງບ້ານຂ້ອຍນີ້ ລ່າສຸດນີ້ ອັນກອງຫຼອນຈັບມານີ້ ປກສ ປກຊ ຈັບມາຢູ່ໜ້າໂຮງສີຂ້ອຍນີ້ ພໍ່ແມ່ຕາຍເບິດ ແຕ່ວ່າລາວສູບຢາມ້າ ສູບຢາມ້າແບບວ່າຂີ້ລັກ ໄປລັກໂທລະສັບ ບໍ່ແມ່ນຂອງຕົວເອງ. ຂ້ອຍຊິເວົ້າສູ່ຟັງ ອັນນີ້ເລື່ອງຈິງ. ເຈົ້າໜ້າທີ່ກອງຫຼອນເນາະ ຫຼືວ່າພໍ່ບ້ານ ເພິ່ນກໍບໍ່ໄດ້ນິ່ງນອນໃຈ. ອັນນີ້ມັນ ຖ້າມັນແມ່ນແທ້ ເພິ່ນກໍປະຕິບັດໜ້າທີ່ ເພິ່ນໄປເອົາຮອດເຮືອນພຸ້ນ ເພິ່ນໄປຈັບມານະພີ່ນ້ອງ ເພິ່ນໄປຈັບມານະ ເພິ່ນໄປຈັບຮອດເຮືອນພຸ້ນ ມາແລ້ວເພິ່ນກໍເອົາໄປບ່ອນ ມີບ່ອນເອົາໄປ ໃນບ້ານນີ້ ປກສ ປກຊ ນີ້ສະເໜີ ທ້າວນີ້ລາວຂີ້ລັກ ລາວສ້າງຄວາມວຸ່ນວາຍໃນບ້ານໃນເມືອງ ສູບມ້າດົມກາວ ເພິ່ນກໍຮັບ ເພິ່ນກໍເອົາໄປຂັງບຳບັດ ແມ່ນບໍ່? ຂ້ອຍເວົ້າຖືກຫຼືຜິດ ທຸກຄົນຄິດນຳກັນເດ້ພີ່ນ້ອງເອີຍເນາະ. ອາເບີຍກໍຄືກັນ ອາເບີຍຄືກັນ ແຕ່ວ່າ ຖ້າວ່າພໍ່ບ້ານບໍ ເຂດນັ້ນບໍ ຫຼືວ່າຊາວບ້ານບໍ ໄປປະຕິເສດວ່າ ໂອ້ ບໍ່ໄດ້ເດ້ ບໍ່ເອົາເດີຜູ້ນີ້ ບໍ່ຮັບແຫຼະ ຄົນບໍ່ດີ ຂີ້ລັກ ຢາມ້າ ບໍ່ເອົາ ບໍ່ຮັບ ບໍ່ຢາກໃຫ້ຢູ່ໃນບ້ານ ບໍ່ແມ່ນໄດ໋ແບບນັ້ນ ບໍ່ຖືກໄດ໋ພີ່ນ້ອງເອີຍເນາະ. ກົດໝູ່ໄດ໋ແບບນັ້ນນະ ບໍ່ແມ່ນກົດໝາຍ ກົດໝູ່ແບບນັ້ນນະເນາະ. ຖ້າວ່າລາວເຮັດແບບນັ້ນແທ້ ເຮົາຕ້ອງຕັດ ດັດສັນດານລາວອີກ ເອົາຕຳຫຼວດ ເອົາເຈົ້າໜ້າທີ່ຈັບລາວແຫຼະ ເອົາລາວໄປຂັງ ເອົາປະຕິບັດ ເອົາລາວໄປບຳບັດເນາະ. ເພາະວ່າຫຍັງ ດິນດອນຕອນຫຍ້າເຮືອນຊານລາວມັນມີຢູ່ຫັ້ນຢູ່ແລ້ວ ເປັນຫຼັກເປັນແຫຼ່ງເປັນຈຸດຢູ່ແລ້ວເນາະ. ຖ້າວ່າບໍ່ໃຫ້ລາວຢູ່ ໄລ່ລາວອອກແຕ່ບ້ານໜີແຕ່ບ້ານ ດິນດອນຕອນຫຍ້າເຮືອນຊານລາວເດ້ສະ ໃຜຊິເອົາ? ຂ້ອຍຢາກຕັ້ງຄຳຖາມ ມັນເປັນຂອງໃຜ? ໃນເມື່ອມັນເປັນຊື່ລາວຢູ່ແລ້ວເນາະ. ແລ້ວຂ້ອຍບໍ່ໄດ້ປົກປ້ອງລາວດອກ ຂ້ອຍບໍ່ໄດ້ປົກປ້ອງວ່າລາວເປັນຄົນດີດອກພີ່ນ້ອງ ພຽງແຕ່ວ່າຕ້ອງຄິດຄັກໆຫັ້ນນະ ຕ້ອງຄິດແບບ ຄືຂ້ອຍເວົ້າອອກມານີ້ ຂ້ອຍຄິດວ່າຂ້ອຍຄິດລະອຽດແຫຼະພີ່ນ້ອງເອີຍເນາະ. ຂ້ອຍບໍ່ໄດ້ປົກປ້ອງ ຢາກຄິດວ່າລາວ ປົກປ້ອງວ່າລາວເປັນຄົນຊົ່ວ ແລ້ວມາປົກປ້ອງວ່າລາວເປັນຄົນດີ ແລະໃຫ້ລາວອັນໃຊ້ຊີວິດ ບໍ່ແມ່ນດອກພີ່ນ້ອງ. ມັນຄົນລະເລື່ອງ ຄົນລະປະເດັນ. ປະເດັນທີ່ຂ້ອຍຊິຊ່ອຍກໍແຄ່ວ່າເອົາລາວເມືອຢູ່ບ້ານຢູ່ເມືອງ ສ່ວນວ່າລາວຊິປະຕິບັດແບບໃດ ບັດລາວເມືອຢູ່ບ້ານຢູ່ເມືອງ ລາວມັນບໍ່ກ່ຽວກັບຂ້ອຍ. ຂ້ອຍບໍ່ຈຳເປັນຕ້ອງໄປເຊັນ ຕ້ອງໄປຮັບຜິດຊອບແບບນັ້ນ ບໍ່ມີທາງເນາະ ມັນບໍ່ກ່ຽວຫຍັງກັບຂ້ອຍເນາະ. ແລ້ວກໍມີບາງຄົນບາງທ່ານເນາະ FC ນະ ຄອມເມັນມາວ່າ ຍັງບໍ່ຮູ້ນິໄສບັກອາເບີຍດີເນາະ ເຈົ້າເອົາມັນໄປຢູ່ນຳແດ່ໄປຈັກເດືອນໜຶ່ງ. ຂ້ອຍຊິເອົາມາຢູ່ນຳເຮັດຫຍັງ? ຂ້ອຍຢາກຕັ້ງຄຳຖາມຄືນ ຂ້ອຍຊິເອົາມາຢູ່ນຳເຮັດຫຍັງ? ເຮືອນຊານລາວກໍມີ ລາວໄປຢູ່ເຮືອນລາວ ມາຢູ່ເຮືອນລາວ ເມືອຢູ່ບ້ານລາວເນາະ. ກໍແລ້ວແຕ່ການຈັດຕັ້ງທາງນັ້ນຊິປະຕິບັດ ພີ່ນ້ອງ. ແຕ່ວ່າຄັນຊິໄລ່ໜີຈາກບ້ານນີ້ເຮັດບໍ່ຖືກ ມີແຕ່ຈັບລາວ ສົ່ງລາວໄປບຳບັດ. ເພາະວ່າຄັນໄລ່ໄປທາງອື່ນ ລາວກໍຊິໄປເຮັດ ກໍ່ຄວາມວຸ່ນວາຍໄປເລື້ອຍໆ. ບາດເຂົາຖາມວ່າຢູ່ບ້ານໃດ ທ້າວນີ້ ຕົ້ນກຳເນີດເຊື້ອສາຍລາວຢູ່ບ້ານໃດ ລາວເປັນຄົນບ້ານໃດ ລາວມາແຕ່ໃສ ເຂົາຕິທາງນັ້ນໃດ ຂ້ອຍຊິບອກໃຫ້. ເຂົາຕິບ້ານນັ້ນເດ້ ເຂົາຕິວ່າ ອ້າວ ເຈົ້າຄືບໍ່ເບິ່ງລູກບ້ານເຈົ້າ ເຈົ້າປ່ອຍມາໄດ້ແບບນີ້ ມາຂີ້ລັກມັກສົກອັນນີ້. ຍົກຕົວຢ່າງກໍລະນີ ຄືວ່າສົມມຸດວ່າຄົນບ້ານໃດບ້ານໜຶ່ງ ມາລັກຊາລົດຢູ່ບ້ານໂຄກນີ້ ຈັບໄດ້ໄລ່ທັນນີ້ ທາງຜູ້ຫຼັກຜູ້ໃຫຍ່ເຈົ້າໜ້າທີ່ເພິ່ນກໍສືບສາວໄປ ກໍນຳໄປຮອດບ້ານຮອດເຮືອນຄືເກົ່າເດ້ ນຳໄປບ້ານເມືອງຄືເກົ່າເນາະ. ນຳໄປຄືເກົ່າ ສືບສາວໄປຮອດຄືເກົ່າ ແລ້ວກໍຖາມຫາຍາດພີ່ນ້ອງອີ່ຫຍັງຄືເກົ່າ ພີ່ນ້ອງເອີຍ. ມັນແບບນັ້ນເນາະ ມັນແບບນັ້ນ. ຕຸສິດເມືອກໍຊິພາເມືອ ເພິ່ນເມືອຢູ່ເຮືອນນະກໍຊິ ແຕ່ວ່າບ່າວພອນນີ້ໃຫ້ໄປຫາເຈົ້າໜ້າທີ່ ພີ່ນ້ອງ ກໍໄປແລ້ວຊິໄປໃນແບບໃດ ຂ້ອຍກໍຢາກຮູ້ຢູ່ເນາະ ຂ້ອຍກໍຢາກຮູ້ວ່າ ເພາະວ່າໃຫ້ຄົນພາໄປ ໄປຮັບຜິດຊອບ ໄປສະເໜີເດີ ສະເໜີໂຕໃດເນາະ ຂ້ອຍກໍຊິຢາກຖາມຢູ່ໃດເລື່ອງນີ້ນະ ເພາະວ່າ ແຕ່ວ່າໃຫ້ຂ້ອຍໄປເຊັນຮັບຜິດຊອບ ຖ້າເກີດນັ້ນເກີດນີ້ຂຶ້ນວ່າໃຫ້ຂ້ອຍຮັບຜິດຊອບ ໂອ້ຍ ໂນ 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 ມັນບໍ່ແມ່ນ ມັນຄົນລະເລື່ອງຫັ້ນນະພີ່ນ້ອງ ມັນຄົນລະເລື່ອງກັນເນາະ. ສຸດແລ້ວແຕ່ລາວເດີ ຊີວິດລາວ ຖ້າຂ້ອຍເອົາເມືອກະ ຄັນລາວຢາກຊົ່ວຢາກອີ່ຫຍັງກະແລ້ວແຕ່ລາວໃດຫັ້ນນະພີ່ນ້ອງ ຈັບລາວ ເອົາລາວໄປຂັງ ຄັນລາວຊົ່ວເນາະ. ປະມານນັ້ນພີ່ນ້ອງ ແລ້ວກະ FC ຖາມວ່າ ແລ້ວອອກມາເວົ້າໃນມື້ໃດຊິເອົາໄປສົ່ງ ກະຄືຕຸສິດກະລໍຖ້າໃຫ້ຜູ້ໃຫຍ່ເພິ່ນຝາກເງິນໃສ່ນ້ຳມັນໃຫ້ຕຸສິດ ເພາະວ່າຕຸສິດກະຫາກະວິດວຽກງານ ຄືທຸກຄົນຮູ້ແຫຼະ ລຸງຕຸສິດເສຍຊີວິດ ຕຸສິດກະເບິດເງິນເບິດຄຳຫຼາຍ ແລ້ວກະຕຸສິດບໍ່ມີເງິນໃສ່ນ້ຳມັນ ເວົ້າຊີ້ຊະພີ່ນ້ອງເອີຍເນາະ. ແລ້ວກະຕຸສິດຊ່ອຍຍ້ອນວ່າແມ່ຮັກຊື່ໆເນາະ. ໂອ້ຍ ມື່ນແຂ້ງມື່ນຂາເດ້ພີ່ນ້ອງເອີຍເນາະ. ແມ່ຮັກເພິ່ນຂໍຮ້ອງມາຢາກໃຫ້ຊ່ອຍເນາະ ຕຸສິດກະຂີນເພິ່ນບໍ່ໄດ້ພີ່ນ້ອງເອີຍ. ຜິດຫຼືຖືກທີ່ຕຸສິດເວົ້າ ເອົ້າ ພີ່ນ້ອງເນາະ ມັນເງິນແຄ່ນີ້ເອງນະ ແຄ່ນີ້ເອງ. ແລ້ວກະຖ້າຢາກໃຫ້ມັນຈົບແບບບໍ່ຕ້ອງຜິດເລວກັນ ກະຄືບ່າວພອນເຮັດກະຖືກ ແຍກຍ້າຍກັນໄປເລີຍ ແຍກຍ້າຍຄົນລະທາງ ແຍກຍ້າຍກັນໄປເຕີບໂຕເນາະ. ບໍ່ຕ້ອງມາເຈລະຈາ ບໍ່ຕ້ອງເວົ້າອີ່ຫຍັງກັນອີກ ແລ້ວກໍບໍ່ຕ້ອງໄປຜິດເລວກັນອີກເດ້ ມື້ໜ້າອະນາຄົດບໍ່ຕ້ອງວ່າຊິຕີຊິຂ້າກັນອີກຊີ້ນະ ມີເລື່ອງມີລາວກັນອີກ ຄືແຍກຍ້າຍ ບໍ່ມັກກັນບໍ່ຖືກກັນ ແລ້ວກໍແຍກຍ້າຍທາງໃຜທາງມັນໄປເລີຍ ມັນກໍຈັ່ງບໍ່ມີເລື່ອງບໍ່ມີລາວ. ສົມມຸດວ່າຕໍ່ໃຫ້ອາເບີຍຊິເປັນຄົນຊົ່ວຄົນຫຍັງກໍແລ້ວແຕ່ ບໍ່ກ່ຽວກັບບ່າວພອນ ມີແຕ່ບ່າວພອນໄປສະເໜີໄວ້ເຈົ້າໜ້າທີ່ການຈັດຕັ້ງ ຂ້ອຍອອກແລ້ວເດີ ແຕ່ຫັ້ນ ຄັນອາເບີຍໄປຫຍັງບໍ່ກ່ຽວກັບຂ້ອຍ ຈົບ. ບໍ່ຕ້ອງມີໃຜໄປຮັບຜິດຊອບຊີວິດລາວ ຊີວິດລາວເອງພີ່ນ້ອງເນາະ. ມີແຕ່ເຈົ້າໜ້າທີ່ ມີເຈົ້າໜ້າທີ່ພໍ່ບ້ານຕາແຊງ ເພິ່ນກໍຊິຕິດຕາມດອກ ລູກບ້ານແຕ່ລະຄົນເປັນຈັ່ງໃດ ໃຜເປັນຈັ່ງໃດ ພຶດຕິກຳເພິ່ນຮູ້ເບິດ. ໃຜບໍ່ຄັກບໍ່ແນ່ ເພິ່ນກໍ ໂອ້ຍ ຮຸບຫົວເຈົ້າໄປໂລດແລ້ວ. ຖ້າວ່າບ້ານນັ້ນເຮັດວຽກເຂັ້ມແຂງນະເນາະ ປະມານນັ້ນ ພີ່ນ້ອງເອີຍເນາະ. ຖ້າເວົ້າຜິດຈັ່ງໃດກໍທຸກຄົນຄອມເມັນມາເນາະ ຖ້າວ່າເປັນຈັ່ງໃດຫັ້ນນະ. ແຕ່ສຳລັບຕຸສິດ ຄິດວ່າຕຸສິດເວົ້ານີ້ ຕຸສິດໄຕ່ຕອງແລ້ວ ພີ່ນ້ອງເອີຍເນາະ. ເອົາ ປະມານນີ້ພີ່ນ້ອງ ເອົາໄວ້ເຈີກັນປະມານ ບໍ່ວັນຄານກໍວັນພຸດ ຊິໄດ້ໄປສົ່ງອາເບີຍເນາະ. ເລື່ອງອາເບີຍຊິປະມານນີ້ກ່ອນພີ່ນ້ອງເນາະ ຊິໄປຫາມະນາວກ່ອນບາດນີ້ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ ຕຸສິດຊິໄດ້ຂໍຕົວຈົບຄລິບ ຫຼືວ່າລາໄປກ່ອນພີ່ນ້ອງ. ສຳບາຍດີ ສະບາຍດີພີ່ນ້ອງ.